ດ່ວນ, ມີຂ່າວຮ້າຍມາແຈ້ງໃຫ້ຊາບຈາກນະຄອນຫຼວງວຽງຈັນ. ໃນວັນທີ 11 ພະຈິກ 2025 ເຈົ້າໜ້າທີ່ຕຳຫຼວດສັງກັດພະແນກ 303 ແຂວງວຽງຈັນ ໜຶ່ງທ່ານ ໄດ້ເສຍຊີວິດໃນຂະນະປະຕິບັດໜ້າທີ່ສຳຄັນ. ເຫດການເກີດຂຶ້ນຂະນະທີ່ກຳລັງເຂົ້າສະກັດກັ້ນ ແລະ ຈັບກຸມກຸ່ມຄ້າຢາເສບຕິດ ທີ່ກຳລັງສົ່ງຢາໄອສ໌ຈຳນວນເຖິງ 2 ກິໂລກຣາມ ຢູ່ໃນເຂດບ້ານດົງໂດກ ເມືອງໄຊທານີ. ໃນຂະນະເຂົ້າຈັບກຸມ ໄດ້ເກີດການປະທະກັນຂຶ້ນຢ່າງກະທັນຫັນ, ສົ່ງຜົນໃຫ້ຮ້ອຍເອກ ພວງແກ້ວ ເຈົ້າໜ້າທີ່ພະນັກງານ 303 ແຂວງວຽງຈັນ ຖືກຄົນຮ້າຍຍິງບາດເຈັບສາຫັດ ແລະ ໄດ້ເສຍຊີວິດໃນເວລາຕໍ່ມາທີ່ໂຮງໝໍ 150 ຕຽງ. ພາຍຫຼັງເກີດເຫດ, ກຳລັງເຈົ້າໜ້າທີ່ສາມາດຄວບຄຸມສະຖານະການໄວ້ໄດ້ ແລະ ຈັບກຸມຜູ້ກໍ່ເຫດຍິງໄດ້ໃນເວລາຕໍ່ມາ. ຜູ້ຕ້ອງຫາພ້ອມຂອງກາງຖືກນຳຕົວໄປດຳເນີນຄະດີຕາມກົດໝາຍຢ່າງເຂັ້ມງວດແລ້ວ. ການເສຍສະຫຼະຂອງຮ້ອຍເອກ ພວງແກ້ວ ແມ່ນການເສຍສະຫຼະອັນສູງສົ່ງ ເພື່ອປົກປັກຮັກສາຄວາມສະຫງົບ ແລະ ຄວາມປອດໄພຂອງສັງຄົມ. ຂໍໃຫ້ດວງວິນຍານຂອງວີລະບຸລຸດທີ່ກ້າຫານ ທ່ານຮ້ອຍເອກ ພວງແກ້ວ ຈົ່ງໄປສູ່ສຸຄະຕິ. ຂໍສະແດງຄວາມເສຍໃຈມາຍັງຄອບຄົວຜູ້ເສຍສະຫຼະດ້ວຍ.